ກັບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບສູ່ຊ່ອງບ່າວສຸກຄົນອິນດີ້ພີ່ນ້ອງ. ມື້ນີ້ບ່າວສຸກບໍ່ໄດ້ຢູ່ໄຮ່ຢູ່ນາພີ່ນ້ອງເອີຍ, ແລ້ວວຽກແລ້ວງານນະພີ່ນ້ອງ, ງານປັ່ນເຂົ້າກໍບໍ່ມີ ງານຂົນເຂົ້າກໍບໍ່ມີ ເພາະວ່າໄປຊ່ອຍເກືອບເບິດແລ້ວເນາະ. ໄປຊ່ອຍອ້າຍດອນ ໄປຊ່ອຍນ້ອງເອ ຍັງແຕ່ໄປຊ່ອຍສາວຕີບພີ່ນ້ອງ. ສາວຕີບບໍ່ທັນໄດ້ປັ່ນ ສາວຕີບກຳລັງແລ້ວມື້ວານນີ້ເນາະ. ເພິ່ນວ່າຊິປັ່ນມື້ອື່ນພີ່ນ້ອງ, ກໍເລີຍວ່າມື້ນີ້ວ່າງ ວ່າງແບບບໍ່ມີອີ່ຫຍັງຊິເຮັດເລີຍຫັ້ນນະພີ່ນ້ອງ, ຈັກຊິໄປເຮັດຫຍັງ. ຄັນວ່າຊິໄປລ່ອງແພລ່ອງອັນນັ້ນກະ ທີມງານຍັງບໍ່ທັນອັນນີ້ຫັ້ນນະ, ຍັງບໍ່ທັນໄດ້ມີໃຜວ່າງຕົງກັນພໍປານໃດ. ສາວຕີບເພິ່ນກໍຊິຂົນເຂົ້າ ກູ້ກັນໃຫ້ ອີ່ຫຍັງວະ ເອີ້ນວ່າຂົນເຂົ້າມາລວມກັນພີ່ນ້ອງ, ລວມກັນໃຫ້ມັນແລ້ວ ເພາະວ່າມື້ອື່ນເພິ່ນຊິປັ່ນ. ເຮົາກໍເລີຍວ່າ ໂອ້ຍ ຈັກຊິໄປໃສດີ. ກໍເລີຍວ່າຄິດອອກວ່າ ໄປຫຼິ້ນປາກຊ່ອງກັນນາ ພໍໄດ້ຫາຍເມື່ອຍເນາະພີ່ນ້ອງ. ຫຼັງຈາກເຮັດໄຮ່ເຮັດນາມາດົນເຕີບ ກໍເລີຍວ່າຊິຂ້າມໄປຫຼິ້ນປາກຊ່ອງອີກຮອບໜຶ່ງພີ່ນ້ອງເອີຍ. ເພາະວ່າເຫັນນ້ຳຕົກ ເຂົາເຈົ້າລົງໃນຕິກຕັອກ ນ້ຳຕົກໃໝ່ ມັນເປັນຕາແບບວ່າໄປຫຼິ້ນນ້ຳຫັ້ນນະ. ກໍເລີຍວ່າຊິໄປຫຼິ້ນ ໄປກັບຄືເກົ່າແຫຼະພີ່ນ້ອງ, ເດີນທາງໄປແລ້ວກໍກັບ ຕອນແລງກໍກັບ. ມັນກະບໍ່ໄດ້ເປືອງອີ່ຫຍັງຫັ້ນນະ, ແຄ່ເຕີມນ້ຳມັນໄປປະມານ 200 ກໍໄປກັບກໍມາຮອດບ້ານແລ້ວເນາະພີ່ນ້ອງ. ໄປ ມື້ນີ້ກໍຊິໄປກັບໝູ່ອີກຜູ້ໜຶ່ງ ກໍຄືບ່າວຕີພີ່ນ້ອງ. ບ່າວຕີເພິ່ນກໍມັກເລາະມັກອັນນີ້ຄືກັນ, ກໍເລີຍວ່າຊວນບ່າວຕີ. ໃນໝູ່ໃນທີມງານບ່າວສຸກບໍ່ຄ່ອຍມີໃຜຢາກໄປຈັ່ງຊີ້ຈັກຄົນເນາະ, ກໍເລີຍບໍ່ຊວນໃຜ, ຊວນເຂົາເຈົ້າກໍບໍ່ໄປພີ່ນ້ອງ. ກໍເລີຍ ປົກກະຕິກໍໄປແຕ່ຜູ້ດຽວ, ແຕ່ວ່າມື້ນີ້ໝູ່ໄປນຳ ມີຕີໄປນຳ ເພາະວ່າຕີວ່າງວຽກພໍດີເນາະ, ກໍເລີຍຊວນໄປ. ໄປພີ່ນ້ອງ ເດີນທາງກັນໄປເລີຍ. ຈາກບ້ານເຮົາໄປຮອດເມືອງປາກຊ່ອງກະ 100 ກິໂລ, ແຕ່ວ່າອາກາດມັນເຢັນພີ່ນ້ອງ. ມື້ນີ້ຝົນຄືຊິຕົກ, ບ່າວສຸກຄິດວ່າຝົນໜ້າຈະຕົກນຳບ່າວສຸກເດ້. ໄປ ອັນນີ້ເຂົ້າບ້ານນາຂາມພີ່ນ້ອງ, ບໍ່ທັນໄດ້ສຸກຊ້ຳ ຫາກະຖອກ. ເຂົາເຈົ້າເຮັດນາພໍດີແຂ່ງກັບຝົນເລີຍ. ໄປ ເດີນທາງໄປພີ່ນ້ອງ ບັດນີ້ເຮົາ. ຕອນນີ້ເຮົາມາເອົາໝູ່ເຮົາຢູ່ທີ່ບ້ານນາພູລາວເນາະ, ເພື່ອນໝູ່ກໍຢູ່ ຈະຢູ່ໃສ? ໂອເຄ ເພື່ອນໝູ່ເຮົາຢູ່ຂ້າງວັດພີ່ນ້ອງ. ວ້າ ຕິໂຕ ຄັກເລີຍ ບັກມ່ວງວາຕີ ຫຼາຍຂະໜາດ. ອັນນີ້ຢູ່ບ້ານນາພູລາວເດີພີ່ນ້ອງ. ເຮົາມາເອົາໝູ່ ເພາະວ່າມັນຈັ່ງປະຢັດ ແລ້ວກະຂີ່ໄປນຳກັນ ແຊຄ່ານ້ຳມັນກັນເນາະ, ກະໜ້າຈະຄົນລະ 100 ບາດ. ເພາະວ່ານ້ຳມັນເຕັມຖັງບ່າວສຸກນີ້ 200 ກວ່າບາດ, 150,000 ເກືອບ 300 ພຸ້ນຕິບໍ. ໄປພີ່ນ້ອງ ລົດໄປຮອດປາກຊ່ອງກໍດົນເຕີບຢູ່, ກໍຊິແວະໆຫັ້ນໄປນີ້ ໄປເລາະຄາຟົງຄາເຟ້ຊັ້ນແຫຼະເນາະ, ຕາມສະໄຕໄວລຸ້ນ. ບໍ່ທ່ຽວຕອນນີ້ຈັກຊິທ່ຽວຕອນໃດເນາະພີ່ນ້ອງ, ເຮົາກໍເຖົ້າແລ້ວ, ບ່າວສຸກກໍອາຍຸ 25 ປີແລ້ວພີ່ນ້ອງເອີຍ. ຈັກໜ້ອຍພັດວ່າສ້າງສາອະນາຄົດຕົວເອງເນາະ. ດຽວເຖົ້າມາກໍຄືຊິບໍ່ໄດ້ທ່ຽວຈັ່ງຊີ້ເນາະ. ຕອນໄວລຸ້ນຄິດວ່າທ່ຽວກໍທ່ຽວໃຫ້ມັນເຕັມທີ່ຊະ, ທ່ຽວແບບບໍ່ຟຸມເຟືອຍຈັ່ງຊີ້ນະພີ່ນ້ອງ. ເຮົາກໍທ່ຽວ ເຮົາກໍຮູ້ຈັກແບບແບ່ງເວລາ, ເວລາງານເຮົາກໍເຮັດງານຈັ່ງຊີ້ນະ. ບ່າວສຸກເປັນຄົນທີ່ແບບວ່າຈິງຈັງເລີຍ, ຈິງຈັງກັບອະນາຄົດເຈົ້າຂອງ. ທ່ຽວກໍຄືທ່ຽວ, ເຮັດງານກໍຄືເຮັດງານຈັ່ງຊີ້ນະ. ຕອນທ່ຽວເຮົາກໍແບ່ງເງິນໄປທ່ຽວ, ຕອນເຮັດງານເຮົາກໍຕັ້ງໃຈເຮັດ ແລ້ວກໍເກັບເພື່ອອະນາຄົດນຳເນາະພີ່ນ້ອງ. ເຫັນໄດ້ພໍ່ບ່າວຕີ ໄປໃສພໍ່? ໂອ້ ຕີຫິດນີ້ ປານນັ້ນວ່າແລ້ວ ໄປ ແມ່ນ ມາແຕ່ເອົາເຂົ້າໄປສີບໍ່? ພໍ່ບ່າວຕີພີ່ນ້ອງ ເຮົາມາແວະເຮືອນຕີຢູ່ຕອນນັ້ນ ຕອນໄປທ່ຽວກັບອ້າຍຄຳແສງກັບເອລັດເນາະ. ອັນນີ້ຄືເຮືອນບ່າວຕີ ເພິ່ນກໍໄວລຸ້ນສ້າງໂຕຄືກັນພີ່ນ້ອງ ແຕ່ວ່າກໍເລາະກໍທ່ຽວຢູ່ ໃຫ້ລາງວັນຊີວິດເຈົ້າຂອງເພິ່ນວ່າ. ມື້ນີ້ຖືໂດຣນຖືຫຍັງໄປນຳເນາະພີ່ນ້ອງ ຖືຄົບເບິດ. ຈັດຄົບ. ຂາຕັ້ງກ້ອງເຈົ້າບໍ່ມີບໍ່? ມີຢູ່. ຂ້ອຍຄິດວ່າເຈົ້າມີ ຄືຊິເອົາ ຂ້ອຍບໍ່ໄດ້ເອົາໄປ. ຄັນຊັ້ນໄປແວະເອົາກັບເອື້ອຍຂ້ອຍກໍໄດ້ຊັ້ນ. ລາວຢູ່ໃສ? ລາວຢູ່ໜອງຫອຍ. ແຕ່ວ່າຢ້ານວ່າລາວຂາຍຂອງຫັ້ນນະ ລາວຕ້ອງໃຊ້ຂາຕັ້ງກ້ອງ. ເອົາຂອງຂ້ອຍກໍໄດ້. ຂາຕັ້ງກ້ອງຕົວນັ້ນຫະ. ໂອ້ຍ ຕົວໂລໂລ. ດຽວພີ່ນ້ອງຊິໄປກັບບ່າວຕີຄິດສອງຄົນເນາະ ແລ້ວກະໄປຫາເລາະແຖວປາກຊ່ອງຫັ້ນແຫຼະ ໄປກັບ. ຫຼັງຈາກບໍ່ໄດ້ໄປກັນດົນ. ໂອ້ ບໍ່ໄດ້ໄປອອກທຣິບນຳກັນຕັ້ງແຕ່ຕອນນັ້ນພຸ້ນເນາະ ແຕ່ຕອນສະຫວັນນະເຂດພີ່ນ້ອງ. ຜູ້ໃດຈື່ໄດ້ແດ່. ບ່າວຕີນີ້ເຮັດວຽກຫຍັງຫວາ ຄືລວຍແທ້ ໄປທ່ຽວຕະຫຼອດ. ບ່າວຕີນີ້ຈະເຮັດວຽກອີ່ຫຍັງ? ລັກເຂົ້າແມ່ໄປຂາຍ. ໄປພີ່ນ້ອງ ດຽວເຮົາອອກເດີນທາງກັນເລີຍເນາະ ສອງຄົນ. ຊວນອ້າຍແສງກັບເອື້ອຍລັດ ເພິ່ນວ່າປູກມັນບໍ່ທັນແລ້ວວ່າຊັ້ນ. ໂອ້ ໄວລຸ້ນປູກມັນ ກະຊິມີເທົ່ານີ້ແຫຼະພີ່ນ້ອງ ຄົນມັກທ່ຽວມັກເລາະເນາະ. ມີແຕ່ອ້າຍແສງ ອ້າຍລັດ ແລ້ວກະຈັກຊິຊວນໃຜ. ອ້າຍກ້ອຍ ຄຳສີກະບໍ່ມັກ ບໍ່ມີໃຜມັກໄປເລາະໄປທ່ຽວປານໃດ. ແຕ່ເຮົານີ້ແຫຼະ ວ່າຈະເຫັນບ່ອນໃດມີນ້ຳຕົກນີ້ໄປເບິດ ໄປໃຫ້ມັນຄົບ. ໄປ ເດີນທາງກັນເຖາະ. ຕອນນີ້ເຮົາພາກັນມາແວະຄາເຟ້ເນາະ ແລ້ວກະຊິໄປຕໍ່ນ້ຳຕົກພີ່ນ້ອງ ເພາະວ່າຂັບລົດມັນໄກ. ອອກມາພໍດີຊົ່ວໂມງເຄິ່ງເນາະ ເຮົານັ່ງຢູ່ນີ້ພໍດີເຄິ່ງຊົ່ວໂມງ ມາແວະຄາເຟ້ຢູ່ຫຼັກ 40 ປາກຊ່ອງພີ່ນ້ອງ. ຄາເຟ້ນີ້ຄົນຫຼາຍແຮງ. ດຽວຈັກໜ້ອຍເດີນທາງຕໍ່ ຈາກນີ້ໄປຫານ້ຳຕົກປະມານອີກ 70 ກິໂລ ໄກເຕີບຢູ່ໃດ໋. ດຽວຂ້ອຍຈະເບິ່ງເດີ ມັນຊິເທົ່າໃດວະ. ໂອ້ ມາແວະກິນເຂົ້າພີ່ນ້ອງ ກ່ອນເດີນທາງຕໍ່ເນາະ. ມັນຍັງອີກປະມານ 50 ກິໂລ ກວ່າຊິຮອດນ້ຳຕົກ. ມາຮອດນ້ຳຕົກແລ້ວກະ ຊ້ຳມາຮອດນ້ຳຕົກແລ້ວກະກັບພີ່ນ້ອງ. ປານນັ້ນເຮົາຍັງມາເນາະ. ໃຜຊິວ່າຂີ່ລົດ? ບໍ່ ມັນມ່ວນຕອນຂີ່ລົດເດ້ເນາະ. ຕອນຂີ່ລົດມັນມ່ວນເດ້ພີ່ນ້ອງ. ມັນແບບອາກາດມັນເຢັນ ແລ້ວກະຂີ່ລົດ. ໃສ່ແຄັບຊັນຕິ ໃຜຊິເປັນບ້າ ຂີ່ລົດຈັກ 30 ໄປກັບໄປ 300 ກວ່າກິໂລ. ຕ້ອງມາຫຼິ້ນນ້ຳຕົກ ມາຫຼິ້ນນ້ຳຕົກ. ແຊບເລີຍ ແຊບຢູ່. ຮ້ານນີ້ແຊບ ຂ້ອຍມາກິນຕະຫຼອດ. ຕອນມາກັບພວກສາວສີຊາ ກໍມາກິນແຕ່ຮ້ານນີ້ແຫຼະ ຢູ່ໜ້າໂຮງໝໍປາກຊ່ອງ. ແຊບຮ້ານນີ້ ເຂົ້າປຽກເຂົາເຈົ້າ. ດຽວເຮົາກິນເຂົ້າແລ້ວ ເຮົາຊິເດີນທາງຕໍ່ພີ່ນ້ອງ. ໄປພຸ້ນກະໜ້າຈະມີຄົນຢູ່ຕິ. ດຽວໄປເບິ່ງວ່າຊິມີຄົນຫຼືບໍ່ ເພາະວ່ານ້ຳຕົກມັນບໍ່ດັງ. ຂ້ອຍຢາກໃຫ້ບໍ່ມີຄົນຫັ້ນນະ. ຂ້ອຍຢາກຖ່າຍຮູບແບບປິ່ນຫຼັງມາຫັ້ນນະ ແບບເປື່ອຍ ຄືຊິຄັກເນາະ. ຂ້ອຍຢາກໄປຂຶ້ນແບບພູບໍ່ມີໃຜ. ພີ່ນ້ອງ ເຮົາເຈີເຫັດປວກ. ກ່ອງເທົ່າໃດເອີຍ? ເອົາສອງກ່ອງ ຫຼືໃຫ້ເທົ່າໃດ? ຊັ້ນຫຼຸດ 40 ຊັ້ນ. 70 ຊະໄປ. ບໍ່ແລະ ຫຼຸດແລະເນາະ 80. ນີ້ ເອົາຕົວນີ້ ເອົາຕົວນີ້ ບ່າວຕິ ເອົາຕົວນີ້ອັນໜຶ່ງ. ໂອ້ ເຫັດປວກປາກຊ່ອງບໍ່ນີ້? ແມ່ນແຫຼະ ເປັນຕາກິນຢູ່ເດ້. ເອົາຊອຍ ໃຫຍ່ເນາະ ໃຫຍ່ແລ້ວກໍຍາມນີ້ຫັ້ນ. ຂ້ອຍເອົາຕົວນີ້ ບ່າວຕິ ຂ້ອຍເອົາສອງກ່ອງ. ເອົາຕົວນີ້ກັບຕົວນັ້ນ. ດອກໃຫຍ່ ໄປເອົາຖົງລະ ເອົາຖົງມາຫັ້ນ. ຫຼືວ່າເອົາຕົວນີ້? ເອີ ຂ້ອຍເອົາຕົວນັ້ນກັບຕົວນັ້ນແຫຼະ. ມັນນ້ອຍ ນີ້ຮະ. ບໍ່ທັນຮອດນ້ຳຕົກຊ້ຳ ມາແວະຊື້ເຫັດປວກ. ນີ້ບໍ່? ຢາກໄດ້ໄປຈຸ່ມໆເນີ້ຍ. ເບິດແລ້ວບໍ່ແມ່? ນີ້ເດ້ ນີ້ກະຈຸ່ມນີ້ ຈະວ່າຈັບໂລດ ນີ້ໆໆ ຍັງແຖມ ຍັງແຖມ. ແຖມນີ້ເປັນຫຍັງຕົວມັນອັນນີ້ຫັ້ນ? ເອົາຕັ້ງສີ່ກ່ອງພຸ້ນ. ມາແວະຊື້ເຫັດປວກຢູ່ອັນນັ້ນພີ່ນ້ອງເອີຍ ຢູ່ແຄມທາງ. ບ້ານຫຍັງນີ້ແມ່? ບ້ານວັງວິໄລ. ບ້ານວັງວິໄລ ເມືອງປາກຊ່ອງ. ສອງກ່ອງເທົ່າໃດຫັ້ນຕິ? ສອງກ່ອງ 80. 80 80 ພັນ. ບໍ່ໄດ້ແລ້ວ ຫຼຸດແລ້ວ 50 ເບິ່ງຕິຫັ້ນ. ເຫັດປວກປາກຊ່ອງມັນອອກໄວເນາະ. ໃສ່ເອົາຖົງອີກໃບໜຶ່ງ. ໄດ້ແລ້ວ ໄດ້ແລ້ວ. ເພື່ອເອົາເມືອຮອດເຮືອນນະຕິ. ບໍ່ເລະດອກ ບໍ່ເປັນຫຍັງດອກ ຄ່ອຍໃສ່. ເຮົາມາແວະຊື້ອັນນີ້ເນາະ. ບໍ່ທັນຮອດນ້ຳຕົກຊ້ຳພີ່ນ້ອງ. ຍັງນ້ຳຕົກອີກຈັກໜ້ອຍ. ບໍ່ມີຈິລໍບໍ່? ຈິລໍບໍ່ມີບໍ່? ຍັງຈິລໍ. ຍັງ ອັນນີ້ລູກນີ້ແຫຼະ ລູກນ້ອງນີ້ແຫຼະ. ຍັງອີກໜ້ອຍໜຶ່ງຊິຮອດນ້ຳຕົກ. ເຮົາເຄາະເຫັດປວກ ດຽວຊິເອົາມາແກງກິນພີ່ນ້ອງ. ນີ້ແຫຼະການເດີນທາງຂອງເຮົາ ເຫັນຫຍັງກະແວະຊື້ສະບາຍໆ. ເອົາ ຂຶ້ນເລີຍ ເອົາ ຂຶ້ນເລີຍ. ຕື່ມແດ່ຈັກ 10 20 ດອກ. 10 20. ສາວດອກໝົດເລີຍລູກເອີຍ. ຈະຢາກໄປຈີບເນາະ ຂ້ອຍມັກເລີຍຈີບເຫັດປວກ. ອັນບ່າວຕີຫຼອກຂ້ອຍໄດ້ໂຕນັ້ນຫັ້ນ ແຕ່ກັບມືເຈົ້າຫັ້ນ. ໂອ້ຍ ຂ້ອຍວ່າຂ້ອຍຊິລັກເອົາ ແຕ່ໄດ້ເຫັນຢູ່ເນາະ ອຸດສ່າທຳນຽນ. ເອົານ້ອງເລີຍ ເອົານ້ອງເລີຍ. ທາງໄປນ້ຳຕົກເຮົາພີ່ນ້ອງ ທາງໄປນ້ຳຕົກກໍຊິຄ່ອນຂ້າງຍາກແດ່ຈັກໜ່ອຍ. ໄປໃສດີ ຂວາຫຼາຍ ຊ້າຍດີ ຂວາຫຼາຍ ຊ້າຍດີ ຊ້າຍເນາະ. ໜ້າມື່ນປາກແຕກມາກເລີຍນີ້. ຄັກໄດ້ເອົາ ຈັບມືດຽວເລີຍ ໃກ້ຊິຮອດເລີຍລະ. ບໍ່ຢາກໄປລ້າງຢູ່ນ້ຳຕົກໃດ. ຖ້າມັນງາມສົມເຮົາມາໄຄຢູ່ເນາະ ເພາະວ່າໄກຄັກພີ່ນ້ອງ ນ້ຳຕົກ. ຫາກເຫັນມັນງາມຄັກເລີຍວ່າຢາກມາ. ແຕ່ວ່ານ້ຳຄືຊິໃສຄັກເນາະ. ເອີ ຝົນບໍ່ທັນຕົກເນາະ. ໂອ້ຍ ໄປປ່າຝ່າດົງ. ຮອດແລ້ວພີ່ນ້ອງ ນ້ຳຕົກທີ່ດັງໆ ຫັ້ນແຫຼະເນາະ ທີ່ມີດອກໄມ້. ແຕ່ວ່າມັນຊິມີອີກບ່ອນໜຶ່ງທີ່ມັນເປັນກຸ່ມດຽວກັນ ສາຍນ້ຳດຽວກັນຫັ້ນແຫຼະ. ຝົນກໍຕົກຄ່ຳເຮົາເນາະຕອນນີ້. ອັນນີ້ກໍຄືນ້ຳຕົກທີ່ເຮົາຢາກມາເນາະພີ່ນ້ອງ ຊື່ນ້ຳຕົກວ່ານ້ຳຕົກອິນຊີ. ໂອ້ ບ່ອນນີ້ງາມເວີຍ ຕິ ເຂົາເຈົ້າກຳລັງປັບປຸງໃໝ່ ເຂົາເຈົ້າກຳລັງເຮັດຢູ່ພີ່ນ້ອງ. ໂອ້ ນ້ຳຕົກຫຼາຍອີ່ຫຼີ ລາວໃຕ້ນີ້ ມາຍາມໃດກໍບໍ່ເບິດ. ໂອ້ ຕົງນີ້ໂຄດງາມ ຕົງແມ່ຕິ ນີ້ຍ່າງເຂົ້າມາໃນນີ້ແລ້ວກໍອັນນີ້ເນາະ. ປ້າ ໂຄດງາມເລີຍວ່າ ສຸດຍອດວ່າ ງາມອີ່ຫຼີ. ຖ່າຍຄລິບພາຍເຮືອນຳເດີຕິເດີ. ອ້າ ພີ່ນ້ອງ ເປັນນ້ຳຕົກທີ່ໂຄດເຢັນເລີຍ. ມື້ເຮົາມາກໍມີຄົນມາຫຼາຍຢູ່ເດີພີ່ນ້ອງ ຄົນໄທ ຄົນລາວນີ້ເນາະ ເພິ່ນມາແຕ່ອຸບົນ. ໄປ ດຽວຈັກໜ້ອຍຈັ່ງຊິລົງອາບນ້ຳ ຖ່າຍຮູບຖ່າຍວິດີໂອເນາະ. ສ່ວນຫຼາຍບ່າວສຸກມາຢາກໄດ້ວິດີໂອ ວິດີໂອລົງຕິກຕັອກ ລົງເຟສເນາະ. ຫາຍໃຈເຂົ້າເລິກໆ ເອີຍ ມາ ນິ້ມຕົວນີ້ ໃສ ພໍດີບໍ່ສ່ຳນີ້? ມັກແຂງກວ່ານີ້ບໍ່? ຂ້ອຍຈັ່ງໃດກໍໄດ້ ສ່ຳນີ້ກໍໄດ້. ເອີ ເອົາເລີຍ ໃຫ້ລາວສັ່ງເລີຍກໍໄດ້. ຫຼັງຈາກເຮົາໄປຫຼິ້ນນ້ຳຕົກມາພີ່ນ້ອງ ມາແວະຊື້ອັນທຸລຽນ ໄດ້ກິນທຸລຽນຈັກເທື່ອປີນີ້? ເທົ່າໃດ? ໂລ 8 ບໍ່? 2 ໂລ 8 ສອງ ຜ່າເລີຍ ຜ່າເລີຍ ເອົາກິນເນື້ອເລີຍ. ມາແວະຊື້ທຸລຽນກັບບ່າວຕີເນາະ ຊ່ຳຊິຮອດບ້ານພໍດີເດິກເຕີບພີ່ນ້ອງ. ຮອດປາກເຊກໍຊິໄປແວະກິນໝູກະທະອີກເນາະ ກິນຊີ້ນດາດ. ຢ້ານທ່ຽງຄືນພຸ້ນລະມື້ນີ້. ເມື່ອຍ ກິນມາແລ້ວກໍເມື່ອຍ. ໂອ້ ເມື່ອຍນຳໂຫນຫັ້ນນະ ໂຫນສະລິງຫັ້ນແຫຼະ. ມັນໃສ່ກ້າມເນາະ ຂະໜາດຂ້ອຍໂຫນເທື່ອດຽວຫັ້ນ ດຶງແຂນຂ້ອຍດິນສີ່ເທື່ອ ປາດໂທ້ ເອັນເຄັ່ງເລີຍພີ່ນ້ອງເອີຍ. ມີຊັອດໜຶ່ງທີ່ພາດ ໜ້າເອິກຕາມລົງ ໂອ້ຍ ເຈັບເລີຍ. ບໍ່ໄດ້ຊື້ບັກນັດກວນມາກິນເຮີ້ຍ. ຢູ່ຫຼັກ 19 18 ຫຼັກ 19 ເດີພີ່ນ້ອງ ເມືອງປະທຸມພອນ ເອີຍ ເມືອງບາຈຽງ ໃກ້ກັບປາສາດເຮົາ. ໝາກໄຟແຊບໆ ພີ່ນ້ອງ ໜ່ວຍໃຫຍ່ໆ. ໄປກິນລະ ຫວານ. ຊີມແດ່ເດີແມ່ຄ້າ ໝາກໄຟ. ກິນກ່ອນເນາະ ຈັ່ງເມືອເນາະເຮົາ ຫຼືວ່າຊິກິນກ່ອນເນາະ? ກິນເລີຍ ພໍດີນັ່ງຊົງເມື່ອຍ. ບໍ່ຕ້ອງຟ້າວໄປໃສດອກ ທຣິບນີ້ເມື່ອຍອັນນີ້ ປວດແຂນ ເອັນມັນແຂງ. ໝາກນັດນີ້ໜ່ວຍເທົ່າໃດນີ້? ນີ້ໜ່ວຍ 20 ໜ່ວຍ 30 ອ້າຍ ອ້າຍມັກແບບໃດ? ໜ່ວຍເທົ່າໃດເກາະ? ອັນນີ້ໜ່ວຍ 20 ອັນນີ້ໜ່ວຍ 30 ຄັນຊິແມ່ນໃດ? ເມືອບໍ່ໄດ້ ຢ່າຊະ. ຖ້າບໍ່ລົດບໍ່ໄດ້ຫວາ? ໜັກ ພໍລະ. ຊື້ປຸບ ແມ່ຄ້າກໍປອກໃຫ້ປຸບປັບປຸບປັບເນາະ. ເຮີ້ຍ ມາເຕະກິນເຄິ່ງກັນໄດ໋. ໂອ້ຍ ຫິວເວີຍ. ໂຕກິນຫຼາຍນີ້ ຈ່າຍຜູ້ດຽວເດີໂຕ. ຈ່າຍສ່ຳກັນ. ຈ່າຍສ່ຳກັນເລີຍ. ໂອ້ ຖ່າຍແດ່ ຖ່າຍແດ່ ຊີມກ່ອນ ຊີມກ່ອນບາດໜຶ່ງ. ທຸລຽນ ທຸລຽນຄັ້ງແລກຂອງປີ ທຸລຽນນັ້ນໝອນທອງ. ແຊບບໍ່? ເປັນຮ້ອນໃນບໍ່ທັນເຊົາຢູ່ ໄມ່ກິນໝາກທຸລຽນຍັງຊິຕື່ມ. ຂ້ອຍຂໍອະບິດານຢູ່ນີ້. ກ້ອງຄືບໍ່ໂຟກັສນະ? ຕ້ອງແຕະ. ແຊບຕິ ແຊບ ແຊບ ນີ້ແຫຼະ. ຂາຍດີຢູ່ບໍ່ແມ່ຊ່ວງນີ້? ບໍ່ໄດ້ຂາຍ. ໄດ້ຂາຍຢູ່ເນາະ. ພາມາຊື້ ແຂກມາທ່ຽວຫຼາຍເນາະ. ຄົນໄທກໍຫຼາຍບໍ່? ຫຼາຍຢູ່ ເຂົາກໍພໍ ເຂົາກໍໄປຂາຍ. ທຸລຽນບ້ານເຮົາເປັນເດືອນໃດແມ່? ໄດ້ຂາຍເດືອນໃດ? ເລີ່ມແລ້ວ ເລີ່ມເປັນແລ້ວ. ເອີ ອັນນີ້ມັນມາ ມັນບໍ່ແຫ້ງແລ້ວ ມັນຫຼາຍແລ້ວ. ໄປເຮົາໄປນະຕິ. ປາດ ເບິ່ງແດ່ ຜູ້ໃຫຍ່ ຜູ້ໃຫຍ່ເປັນ. ໂອ້ຍ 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 ໂອ້ຍ. ໄປໂຮມແດ່ບາດໜຶ່ງ. ເອົາໂຮມນຳມາ ດຽວແປັບໜຶ່ງ. ໂອເຄ ພໍແລ້ວ. ໂອເຄ.